ສະບາຍດີ, ມື້ນີ້ສອງທີຈະມາພຣີເຊັນເຮືອນໂຕໜຶ່ງທີ່ວ່າເປັນຣີສອດກໍໄດ້ ເປັນເຮືອນກໍໄດ້ເນາະ. ແລກໆກໍຄືສອງທີຢາກຈະໂຊເນື້ອທີ່, ອັນນີ້ເປັນທາງໜ້າບ້ານເດີ, ອັນນີ້ທາງຄອນກຣີດ ຫຼື ທາງຫຼວງຢູ່ນີ້ເນາະ. ອັນນີ້ແມ່ນຢູ່ບ້ານຊາຍຟອງເໜືອ ຢູ່ເມືອງຫາດຊາຍຟອງ ຢູ່ແປະແຄມຂອງເລີຍເດີ. ໜ້າບ້ານນີ້ເຮົາສາມາດເຮັດບ່ອນຈອດລົດໄດ້ ກໍຄືຈອດລົດໄດ້ປະມານ 20 ປາຍຄັນເດີ, ຕັ້ງແຕ່ນີ້ຈົນຮອດພຸ້ນເລີຍເນາະ. ແລ້ວອັນນີ້ກໍຄືໜ້າຕາຂອງເຮືອນໂຕນີ້. ເຮືອນໂຕນີ້ຫຼັກໆກໍຄືວ່າຈະເປັນເຮືອນທີ່ວ່າງຽບຫຼາຍເດີ. ຫຼັກໆກໍຄືເຮົາເຮັດໄດ້ສອງບ່ອນ, ກໍຄືຖ້າເຮົາມີຜູ້ທີ່ວ່າສູງອາຍຸ ເຮົາສາມາດມາຢູ່ໄດ້, ແລ້ວກໍຜູ້ທີ່ວ່າຢາກຣີທາຍນະ. ອັນທີສອງກໍຄືວ່າເປີດເປັນຣີສອດດີທີ່ສຸດ. ໂອເຄ, ຕອນນີ້ເຮົາຢູ່ຫຼັງບ້ານເນາະ. ຫຼັງບ້ານກໍຄືອັນນີ້ມີທາງເຂົ້າທີສອງ ກໍຄືທາງປະຕູ, ແລ້ວກໍອັນນີ້ເປັນໜ້າຕາຂອງຫຼັງບ້ານເດີ. ໂຕນີ້ເປັນສະລອຍນ້ຳເດີ, ສະລອຍນ້ຳ, ແຕ່ຕອນນີ້ບໍ່ມີນ້ຳແລ້ວ ເພາະວ່າເພິ່ນເອົານ້ຳອອກໝົດແລ້ວເນາະ. ແລ້ວກໍໄປເບິ່ງຫຼັງບ້ານ. ຫຼັງບ້ານກໍຄື ໂຕນີ້ແມ່ນເພິ່ນມີແຜນທີ່ວ່າກຳລັງເຮັດຄາເຟ, ແຕ່ຄາເຟເພິ່ນຍັງເຮັດບໍ່ແລ້ວເນາະ. ແລ້ວກະອັນນີ້ແມ່ນເຮົາຢູ່ແປະແຄມຂອງເລີຍເນາະ. ເວລາທີ່ເຮົາຂຶ້ນໄປຊັ້ນສອງເນາະ ແລ້ວກະມີໂຕຢູ່ດາດຟ້ານີ້ ເບິ່ງນີ້ເຫັນເລີຍເນາະ, ວິວງາມສຸດໆເລີຍເດີ. ຢູ່ທາງຂ້າງນີ້ເຂົາເຈົ້າມີສວນເນາະ, ເປັນສວນ. ອັນນີ້ເປັນເຮືອນຫຼັງໜຶ່ງທີ່ວ່າເປັນຄ້າຍໆຄືແພເລສເດ້, ເຮົາຢູ່ແຄມຂອງເດ້. ອັນນີ້ຝັ່ງໄທເນາະ. ແລ້ວສອງທີຢາກບອກເນື້ອທີ່ດິນໂຕນີ້ເດີ, ເນື້ອທີ່ດິນໂຕນີ້ແມ່ນ 1,459 ຕາແມັດ. ແລ້ວຕອນນີ້ເຮົາເຂົ້າໄປເບິ່ງເຮືອນວ່າທາງໃນເດ້ ເຂົາເຈົ້າດີໄຊແນວໃດ. ແລກໆກໍຄືສອງທີຈະຕອບບໍ່ໄດ້ວ່າມີຈັກຫ້ອງນອນເດີ, ເພາະວ່າເຮືອນໂຕນີ້ເຂົາເຈົ້າດີໄຊເປັນໂອເພິນດີໄຊ. ໂອເພິນດີໄຊກໍຄືເຂົາເຈົ້າບໍ່ໄດ້ເຮັດຫ້ອງນອນເລີຍ, ແຕ່ຄັນວ່າເຮົາຊື້ແລ້ວເຮົາຢາກຢູ່ແລ້ວເຮັດຫ້ອງນອນເນາະ ໄດ້ປະມານຫ້າຫ້ອງນອນເດີ. ແລ້ວຕອນນີ້ແມ່ນມີອັນຫ້ອງນ້ຳສາມຫ້ອງນ້ຳ ແຕ່ເປັນໂອເພິນ. ເວລາທີ່ເຮົາຊື້ແລ້ວ ເຮົາສາມາດເປີດເປັນຮ້ານອາຫານກໍໄດ້ ເປັນຣີສອດກໍໄດ້ ຫຼືວ່າເຮົາເຮັດອັນບ່ອນຢູ່ບໍ ຣີທາຍບໍ ໄດ້ໝົດເລີຍເນາະ. ເອົາເຂົ້າໄປເບິ່ງທາງໃນນຳກັນເລີຍເດີ. ແລ້ວຕອນນີ້ເຮົາຂຶ້ນມາຢູ່ເທິງເຮືອນທີ່ວ່າກຳລັງຈະເຂົ້າໄປໃນເຮືອນເນາະ. ມາສັງເກດໂຕນີ້ ອັນນີ້ເປັນສະລອຍນ້ຳເດີ. ເພິ່ນຈະເຮັດສອງບ່ອນ ກໍຄືວ່າໂຕນີ້ແມ່ນຈະເຮັດບໍ່ເລິກຫຼາຍ ແຕ່ທາງນີ້ເຮັດເລິກເນາະ ໃຫ້ຜູ້ໃຫຍ່. ແລ້ວກະອັນນີ້ເພິ່ນດີໄຊໄດ້ດີຫຼາຍ ເວລາທີ່ວ່າຝົນຕົກບໍ່ອີ່ຫຍັງມັນຈະບໍ່ມື່ນເນາະ. ແລ້ວທາງນີ້ແຜນເພິ່ນວ່າເພິ່ນຊິເຮັດໂຕະ ຫຼືວ່າຕັ່ງໂຕໜຶ່ງໃສ່ນີ້ເນາະ, ໂຕະໂຕໜຶ່ງ ແລ້ວກະທຸກຄົນທີ່ວ່າມານັ່ງດື່ມວາຍບໍ ນັ່ງກັບໝູ່ໄດ້ເນາະ. ເອົາເຂົ້າໄປເບິ່ງທາງໃນເດີບັດນີ້ເດີ. ຕອນນີ້ເຮົາຈະເຂົ້າໄປເບິ່ງໜ້າຕາທາງໃນເນາະ. ອັນນີ້ເວລາເຮົາເຂົ້າມາເນາະ ອັນນີ້ສາມາດເປັນບ່ອນນັ່ງຫຼິ້ນໄດ້ ແຕ່ຫຼັກໆກໍຄືເພິ່ນຍັງເຮັດບໍ່ແລ້ວເນາະ ແລະເພິ່ນກໍເລີຍເກັບເຄື່ອງໄວ້ທາງນີ້. ອັນນີ້ເນາະ ເຮົາເປີດເປັນຮ້ານອາຫານໄດ້ເລີຍເດີ ເພາະວ່າປ່ອງຢ້ຽມໂຕນີ້ເຮົາໄຂໄດ້ໝົດທຸກບ່ອນ. ແລ້ວກໍນີ້ ອັນນີ້ເປັນຫ້ອງນ້ຳ ໂຕນີ້ເປັນໂອເພິນຄິດເຊັນເດີ ໂອເພິນຄິດເຊັນ ແລ້ວເພິ່ນເຮັດປະຕູອອກທາງນີ້ ແລ້ວອອກໄປທາງນອກ ໄປບ່ອນສະລອຍນ້ຳ ແລ້ວກໍໄປບ່ອນອັນລະບຽງຫັ້ນເດີ. ແລ້ວກໍໂຕນີ້ເປັນໂອເພິນຄິດເຊັນ ທີ່ວ່າຍັງເຮັດຢູ່ແຕ່ຍັງບໍ່ແລ້ວເດີ. ໄປເບິ່ງຊັ້ນສອງເລີຍເນາະ. ໂຕນີ້ເປັນຫ້ອງນ້ຳເນາະ. ຕອນນີ້ເຮົາຢູ່ຊັ້ນສອງເນາະ. ເອົາ ພາມາເບິ່ງ ໂຕນີ້ຈະມີສອງເຊັກຊັນເດີ ເວລາເຮົາເຂົ້າມາເນາະ. ເອົາ ມາເຊັກຊັນທີໜຶ່ງ ກໍຄືອັນນີ້ເປັນຢູ່ຫຼັງບ້ານທີ່ເປັນວິວເດີ ທີ່ເປັນວິວຂອງອັນແຄມຂອງເດ້. ເຮົາສາມາດເປີດປະຕູໂຕນີ້ໄດ້. ອັນນີ້ເປັນວິວງາມໆເດີ. ແລ້ວກະເວລາທີ່ເຮົາເຂົ້າມາເນາະ ອັນນີ້ເປັນເຊັກຊັນທີ່ວ່າມີຫ້ອງນ້ຳຢູ່ໃນນີ້ ເຂົ້າໄປເບິ່ງໄດ້. ແລ້ວໂຕທາງເທິງນີ້ຍັງເຫຼືອອີກຊັ້ນໜຶ່ງເປັນຊັ້ນສະເປຊຽວເດີ. ດຽວສອງທີຈະພາໄປເບິ່ງ ແຕ່ຫາກສອງທີພາໄປເບິ່ງໂຕເຊັກຊັນທີສອງກ່ອນ. ເຊັກຊັນທີສອງແມ່ນເວລາທີ່ເຮົາມາເນາະ ຈະມີລະບຽງໂຕນີ້. ອັນນີ້ເປັນລະບຽງທາງໜ້າເດີ. ນີ້ ອັນນີ້ແມ່ນທາງມາຈາກທາງໃຫຍ່ມາເນາະ ຫຼືວ່າທາງຫຼວງມາ ເວລາເຮົາເຂົ້າມາ. ແລ້ວກະໂຕນີ້ເນາະ ຫຼັກໆກໍຄືເປັນລະບຽງທີ່ວ່າໃຫຍ່ຫຼາຍ. ອັນນີ້ປະຕູທີ່ວ່າເຮົາໄຂໄດ້ກວ້າງ ແລ້ວກະປິດໄດ້ກວ້າງເດີ. ເບິ່ງ ອັນນີ້ເຮົາປິດໄດ້ກວ້າງເລີຍເນາະ. ອັນນີ້ເຮົາປິດໄດ້ໝົດເລີຍ ແລ້ວກະເຮົາສາມາດໄຂ ແລ້ວກໍມາເບິ່ງໂຕເຊັກຊັນໂຕນີ້. ນີ້ເຮົາຈະເຮັດເປັນໄພຣເວດຣູມກໍໄດ້ເດີ. ຫຼືວ່າເຮັດເປັນຫ້ອງນອນກໍໄດ້ ຫຼືວ່າເປັນຫ້ອງຮັບແຂກທີ່ວ່າເປັນພິເສດ VIP ກໍໄດ້ເນາະ ຕົວຝັ່ງນີ້. ອັນນີ້ມີຫ້ອງນ້ຳໃນຕົວຝັ່ງນີ້ເລີຍເນາະ. ແລ້ວກະທາງນີ້ເປັນລະບຽງທີ່ໃຫຍ່ ອັນນີ້ເປັນທາງຕາເວັນອອກເນາະ. ເຫັນບໍ່ ດີໄຊ ມີສອງຊ່ອງທາງເນາະ. ອັນທີໜຶ່ງເຮົາຂຶ້ນຂັ້ນໄດຕົວນີ້ ຫຼືວ່າຂຶ້ນຕົວນັ້ນ. ເອົາ ມາຂຶ້ນນຳກັນເລີຍ. ອັນນີ້ເຮົາຢູ່ເທິງ ອັນນີ້ເປັນເພດານເລີຍເນາະ ຢູ່ຊັ້ນເທິງສຸດໆເລີຍ. ເຫັນບໍ່ ດີໄຊ ເຮົາສາມາດຂຶ້ນມາທາງເທິງໄດ້. ແລ້ວກະອັນນີ້ເປັນ private ສຸດໆເລີຍເນາະ private ສຸດໆ. ເພິ່ນໃສ່ດອກໄຟງາມໆ ແລ້ວກະໃສ່ໂຕະທີ່ວ່າເຮົາສາມາດນັ່ງເປັນ private ທີ່ວ່າດື່ມວາຍບໍ ອີ່ຫຍັງກະໄດ້ເດ້. ນີ້ມາທາງນີ້ພ້ອມ. ແລ້ວກະເຮົາລົງມາທາງນີ້ເລີຍນະ. ອັນນີ້ເປັນຊ່ອງທາງທີສອງ. ແລ້ວຕອນນີ້ສອງທີກໍພາທຸກຄົນໄປທົວເບິ່ງແລ້ວເນາະ. ໂຕນີ້ແມ່ນເຮົາຈະຂາຍລາຄາ 800,000 ໂດລາເດີ້ ບໍ່ແພງເດີ້. ເວົ້າງ່າຍໆກໍຄື 800,000 ໂດລານີ້ ເຮືອນໂຕນີ້ແມ່ນເຮົາໃຊ້ງົບເກືອບຮອດ 800,000 ເນາະ. ເວົ້າໂຕດິນແມ່ນ 1,400 ປາຍ ກະລາຄາສ່ຳນີ້ແມ່ນລາຄາຖືກສຸດໆເລີຍເດີ້. ຖ້າເຈົ້າເອງສົນໃຈຕິດຕໍ່ຫາສອງທີໄດ້. ຂອບໃຈຫຼາຍໆ.